ບາຍດີທຸກຄົນ ພົບກັບຊ່ອງພາກິນນີ້ແຫຼະ. ມື້ນີ້ພາພີ່ພານ້ອງມາກິນໝາກຍ່າງປາພີ່ນ້ອງນີ້. ໂອ້ໂຫ ເບິ່ງໝາກເປັນຕາແຊບມາ. ໂອ້ ໂອ້ ກິ່ນໂຄດຫອມພີ່ນ້ອງ. ມາລອງຊິມລົດຊາດມັນຊິເປັນຈັ່ງໃດ. ຫອມ ຫວານ ກົບກອບພີ່ນ້ອງ. ກິນເປືອກມັນເບິ່ງ ຄົນອື່ນເຂົາບໍ່ກິນ ເຮົາຊິກິນເນາະພີ່ນ້ອງ. ແຊບ. ມັນເປັນແຊບຢູ່ພີ່ນ້ອງ ແຕ່ມັນເປັນຈັ່ງໃດເປືອກມັນ ແຕ່ວ່າໃນມັນໂຄດແຊບ. ໂອ້ໂຫ ມາ ແຊບຄັກ. ໝາກໃຫຍ່ໆໄປເລີຍພີ່ນ້ອງ. ແຊບແຮງພີ່ນ້ອງ ກິນຄັ້ງແລກຄືກັນເດ້ນີ້ ໝາກຍ່າງປາ. ກິນກັບແຈ່ວແຮງແຊບ ແຕ່ວ່າກິນຊື່ໆກໍແຊບຄືກັນພີ່ນ້ອງ ແຕ່ວ່າແອດມັກກິນແຈ່ວ. ກືນທາງໃນເລີຍພີ່ນ້ອງ. ມາລອງກິນໝາກດິບ ມັນເປັນຈັ່ງໃດ? ມີຫຍັງ? ໂອ້ໂຫ ມາຊິມເບິ່ງວ່າມັນຊິເປັນຈັ່ງໃດ ລົດຊາດມັນຊິແຊບຄືໝາກສຸກຢູ່ບໍ່? ໝາກດິບມັນບໍ່ໂອເຄປານໃດພີ່ນ້ອງ ໝາກສຸກນີ້ສຸດຍອດ. ໝາກດິບມັນຈະມີຄວາມເປັນ ມັນຊິຜາດໆພີ່ນ້ອງ ມັນຊິບໍ່ມີຄວາມຫວານ ມັນຊິບໍ່ມີຄວາມສົ້ມ ແຕ່ໝາກສຸກມັນຈະມີສົ້ມຫວານ ຫອມ ລົດຊາດຊັດເຈນເລີຍ. ໃຜມັກກິນສົ້ມນີ້ ໝາກຍ່າງນີ້ແນະນຳເລີຍ. ແຊບອີ່ຫຼີພີ່ນ້ອງ ແຊບແບບບໍ່ຈົກຕາ ຕົກຕາກໍຊິແຊບແຫຼະ. ເອົາ ຄົກເລີຍ ຄົກເລີຍແຈ່ວເລີຍ. ແຊບຄັກພີ່ນ້ອງ. ຄລິບກະຈົບພຽງເທົ່ານີ້ ຝາກພີ່ຝາກນ້ອງກົດໄລກົດແຊໃຫ້ເດີ.